ງຽບດູ ອຸ້ຍ ໃຫ້ກູໂຄດງ່າຍ ເອົາໄພ້ໄປຂາຍ. ນີ້ມັນກໍສອນເຈົ້າຢູ່ເຈມ ແລ້ວເມື່ອກີ້ເຈົ້າຄືວ່າບໍ່ໄດ້? ມັນບໍ່ໄດ້ສອນ ມີອີເວັນ ບໍ່ໄດ້ສອນ. ແຕ່ຂ້ອຍມີໝາຍສອນ. ມັນບໍ່ໄດ້ສອນ ມັນບໍ່ໄດ້ສອນຂ້ອຍ ແລ້ວຂ້ອຍເຮັດເອງ ມັນນິໄສບໍ່ດີ. ໂອ້ ກູວ່າລະ ສົມພໍຊິຈຶ່ງຂຶ້ນຫ້ອງແບບງ່າຍໆ ຄືຢູ່ໂຮງຮຽນເອກະຊົນ. ມັນເຮັດໄດ້ໃດ? ກໍເອກະຊົນຢູ່ແລ້ວ. ເອີ ຈ່າຍເງິນມັນກໍໄດ້ຂຶ້ນຫ້ອງເລີຍ. ເອີ ແລ້ວເຈົ້າຮູ້ໄດ້ໃດ? ເອົາ ໂຮງຮຽນລັດມັນບໍ່ໄດ້ຂຶ້ນຫ້ອງເລີຍຫວາ? ເຮັດຈັ່ງໃດກ່ອນລະ? ຕ້ອງເສັງໃຫ້ໄດ້ ເສັງບໍ່ໄດ້ກໍຕົກຫ້ອງໄປ. ວ່າມຶງໄປຮຽນ ມຶງຈະມີກິນ ແລ້ວກໍເສັງມຶງຄ້າງຫ້ອງເອງ. ບໍ່ໄດ້ຄ້າງນະ. ເອົາ ແລ້ວມຶງຄືອ່ານ ກໍເອີຍ ກໍກູບໍ່ເປັນ? ໃຜ? ມຶງຫັ້ນນະ. ອ່ານເປັນ. ກໍໄກ່ຍັງອ່ານໄດ້ເປັນ. ເອົ້າ ເຈົ້າມຽງຍັງເວົ້າເດ້ວ່າມຶງຫັ້ນອ່ານບໍ່ເປັນ. ອ່ານບໍ່ເປັນວ່າຊັ້ນ. ຕອນກູຫາກໍໄປຫຼິ້ນນຳມຶງ. ເຫັນບໍ່? ໄພ້ ໄພ້ ແລ້ວລາວຍັງບອກໃຫ້ກູສອນມຶງຮຽນໜັງສືຢູ່. ເຫັນເບິ່ງດູນີ້ເບິ່ງ ສອນຂຽນດ້ວຍ. ບໍ່ແມ່ນ ກໍໄກ່ ຂໍໄຂ່ ອັນນີ້ຂຽນບໍ່ເປັນ ກໍໄກ່ ຂໍໄຂ່. ໃສລະບ່ອນຣີເວີດນະຈິມ? ເປັນຫ້າງສີມ່ວງ. ເຮົາເຫັນເດີອ່ານ ເດີອັນ ຄັນຣີເວີດແລ້ວສີເສຍບໍ່? ແມ່ງໝູ່ແຕ່ລະຄົນ ດີເຊັດເງິນສົດ ແລະ ໄມ້ໄຜ່ ແລະ ພອດ. ມັນໃຫ້ຫຍັງລະ? ໃຫ້ຫວາ? ດຽວເບິ່ງກ່ອນ. ມັນຄູນເງິນ MLBB. ບໍ່ ຄືຊິແມ່ນຄູນເງິນ. ແຕ່ເຮົາສາມາດເລືອກໄດ້ວ່າເຮົາຊິອັນແບບຣີເບີດແບບຍາກ ວ່າຊິຣີເບີດແບບຄູນໃດ. ສູງສຸດຄູນ 5. ງໍ 8 ງໍ 9 ໜ້າມຶງຫັ້ນນະ. ມຶງບອກ ປໍ 8 ປໍ 9 ປໍ 8 ປໍ 9. ມຶງເປັນ ມ.9 ມ.7 ແລ້ວເງິນມຶງຄືໜ້ອຍ. ຮະ ຮະ ແມ່ນຫຍັງ ແມ່ນຫຍັງ? ເງິນມຶງຄືໜ້ອຍ. ແລ້ວເປັນຫຍັງລະ? ເປັນຄົນຫຼໍ່. ໜັກປາກຄໍຊິຕາຍນີ້ມຶງນະ. ນັ້ນແຫຼະ ມຶງ ແລ້ວມັນເຮັດຫຍັງໄດ້ແດ່ອັນນີ້? ກະເຮັດໄດ້ຫຼາຍຢ່າງ. ຫຼາຍຢ່າງເຮັດຫຍັງ? ຫຼາຍຢ່າງມັນເຮັດຫຍັງໄດ້? ໄທຈະມີເທົ່າໃດ? ໄທກໍມີ 10 ລ້ານ. ໂຄດຕໍແຫຼ. 7 ລ້ານ. ຂາຍໄປແລ້ວ ໄດ້ 55 ລ້ານ. ໄດ້ເງິນມາ 55 ລ້ານ. ຮັບເຮັດ. ຊຸມໄດ້ຫຍັງອັນນະ? ໂອ້ຍ ມາຊຸມຈັກຊີກ່ອນ. ອຸ້ຍ ໄດ້ຄາບິບາລາ. ຫາໂຄດງ່າຍ. ເອີ ເລືອດໂຕກາກສຸດ. ດຽວກູເບິ່ງກ່ອນແປັບໜຶ່ງ. ຄາບິບາລາຍັງຫາໂຄດງ່າຍ. ໂອ້ ຄືແຕ່ຫາແມ່ງໂຄດງ່າຍ ຫຼືວ່າກາກສຸດເລີຍ. ເບິ່ງດູມັນກາກສຸດບໍ່? ເຈົ້າລອງຊຸມອີກຄັ້ງໜຶ່ງເບິ່ງ ບາງເທື່ອອາດຈະແມ່ນກາກສຸດ. ຖ້າມັນໄດ້ຈະຫຍັງອະ? ຈະໄດ້ອີກກໍແມ່ນເລີຍ ກາກສຸດ. ກູບໍ່ໄດ້ຊຸມກ່ອງແບບຄືເຈົ້າແລ້ວ. ບໍ່ ຊຸມກ່ອງ 500 ເພື່ອລຸ້ນວ່າມັນຊິອັນວ່າຝັ່ງນີ້ນະ ຊິ ຂ້ອຍວ່າໜ້າຈະຝັ່ງນີ້ໄດ້ໂຫດສຸດນະ. ແບບໜ້າຈະແມ່ນຝັ່ງນີ້ໂຫດສຸດ. ຊື້ໂທລະສັບ ຂ້ອຍໂມບາຍ. ເອີ ໄດ້ໂມບາຍ ດຽວ. ໄດ້ຫຍັງເກມ? ເອ ໄດ້ຫຍັງເກມ? ຊື້ມາຄົບ ເອີ ຍັງບໍ່ຄົບ. ແມ່ນ ແມ່ນແລ້ວ ແມ່ນ ຖືກແລ້ວ. ຄາບິລາກາກສຸດ ແຕ່ຂ້ອຍໄດ້ໂຕໂຫດທີ່ສຸດມາແລ້ວ. ໃສ? ມາເບິ່ງ ມາແຫກຕາເບິ່ງ. ໃສ່ ຈະໄດ້ ແກະເນາະ ແກະເທົ່າໃດ? ເອົາ ຄາບິບາລາໂຫດສຸດ. ມັນຄູນ 90. ເອົາໄປປຸກຕໍ່ ເອົາໄປປຸກຕໍ່. ກໍຖືວ່າໄດ້ຄາບິບາລາໂຫດສຸດ. ແລ້ວມັນຄືໄດ້ງ່າຍແທ້ວະ? ນັ້ນແຫຼະ. ຫຼືວ່າເປັນນຳດວງວະເນາະ? ເອີ. ເຂົາມີສີ່ສັດລ້ຽງ ມາເບິ່ງບາງ ເຂົາມີສີ່ສັດລ້ຽງ ມີ 50 ມີ 61 ຂ້ອຍຫາກະສັດລ້ຽງດຽວໜຶ່ງ ມີ 61 ໄຂ່ ແລ້ວເຈົ້າຫຼິ້ນກໍຂ້ອຍເດ້ ຂ້ອຍກໍມີແຕ່ສັດລ້ຽງດຽວ ມີ 70 M ໄຂ່ນະ ແລ້ວເງິນຕິດຕົວມີໜ້ອຍໜຶ່ງ ເອົາໄຂ່ໄປຂາຍ 80 ໄດ້ 1 B ເຮົາສາມາດໄປໂລກສອງໄດ້ນຳເຈັບ ແຕ່ເຮົາຕ້ອງມີ 180 ຣີເບີດ ແລະເຮົາກໍຕ້ອງມີ 80 ຣີເບີດ ເພື່ອທີ່ຈະໄປໂລກອີກອັນໜຶ່ງ. ມັນມີເງິນເທົ່າໃດ? ຕ້ອງວ່າຫຼາຍອັນພຸ້ນນະເຈັບ. ໂອເຄ ໄປໂລກສອງແລ້ວໜ້າຈະເລີ່ມໃໝ່ໄດ້ເນາະ ເວລາເຮົາໄປໂລກສອງ. ບໍ່ ໜ້າຈະບໍ່ເລີ່ມໃໝ່ ເພາະວ່າມັນ ຫຼືວ່າເລີ່ມ ໜ້າຈະແມ່ນ. ຄືເກມແຕ່ລະເກມນີ້ເຮົາໄປໂລກສອງມັນຈະເລີ່ມໃໝ່ໝົດ. ບໍ່ ມັນບໍ່ ບາງເກມມັນບໍ່ແມ່ນ ບລັອກຟຸດຍັງບໍ່ແມ່ນ. ນີ້ ໄຂ່ກໍເຕັມແລ້ວ. ຢາກສຸ່ມສັດລ້ຽງຢູ່. ເກມ ເຈົ້າເອົາເພັດມາແຕ່ໃສກໍຫຼາຍແທ້? ເຈົ້າຄາປິບາຣາມັນຊ່ວຍຫຍັງແດ່ວະ? ມັນຊ່ວຍບູດໄຂ່ໃຫ້ ບູດໄຂ່ ແລ້ວເພັດ ເພັດມັນຄືດົນແທ້ ມັນກວ່າຊິໄດ້. ມັນບູດເພັດແລ້ວກໍບູດໄຂ່ທີ່ຂ້ອຍໄດ້ມາ 200 ກໍເລີຍມັນບູດໃຫ້. ສະແດງຂ້ອຍຕ້ອງຊື້ໂຕ 100. ດຽວເບິ່ງ ດຽວເບິ່ງ ໄອ້ລິງຫຳເໝັນມັນຈະບູດໃຫ້ຂ້ອຍ. ອຸ້ຍ ແພນດ້າບູດຫຼາຍສຸດ ແພນດ້າບູດ 1000 ເພັດ ລິງຂ້ອຍບູດ 800 ເພັດ. ມາເບິ່ງດູ. ເຮີ້ຍ ຂ້ອຍຄືດວງດີໄດ້ແພນດ້າໂຕທີ່ໂຫດທີ່ສຸດມາວ່າ. ວັນນີ້ບໍ່ໄດ້ຕົວະໄດ້ນີ້ ບໍ່ໄດ້ຕົວະໄດ້ນີ້. ແພນດ້າ ແພນດ້າ ມຶງແມ່ນແພນດ້າໂຫດທີ່ສຸດ. ແພນດ້າໄຂ່ໃດ? ໄຂ່ ອໍ 1500 ໂຫດສຸດ. ບູດ 1000 ເນາະ ສຸ່ມທີດຽວໄດ້ເລີຍ. ສຸ່ມໄຂ່ 100 ດີກວ່າຊ້ຳ. ບໍ່ ບໍ່ເປັນເລີຍ. ບໍ່ ຂ້ອຍຢາກໄດ້ເພັດໄວໆ ແບບມັນໄດ້ເພັດໜ້ອຍພຸ້ນນະ ໜ້ອຍບໍ່ພໍຊາອີກ. ດຽວມັນຈະໄດ້ອີກວະ. ໄປເຈີຂໍ້ສະເໜີໃໝ່ແລ້ວເວີຍ ໄປເຮັດກ່ອນ. ເຈມ ຮະ ເອົາສັດໃຫ້ບັກໂອເວັນໄປໄວ້ໂຕ. ເອົ້າ ຣີເບີດໂຕນີ້ນະເວັນ ເບິ່ງ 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 ຣີເບີດອັນນີ້ນະເວັນ ຂ້ອຍຣີເບີດອັນທີຫ້ານີ້ນະ ຄູນຫ້າເກີດໃໝ່ ໄດ້ເຮັດມາ. ນີ້ສຸ່ມໄຂ່ກັນ ອາດຈະດວງດີ. ອັນນີ້ຄືສວຍ. ວ້າວ ສວຍມຶງ. ໂຄດໝານະ ມັນກໍໝາເປັນ ໄອ້ຈິງຈອກ. ເຈມ ຂ້ອຍໄດ້ແພນດ້າແຕ່ລະຄັນອີກ ກໍມີນະ. ແລ້ວມຶງກໍເບິ່ງເພັດມັນເຮີ້ຍ 2000 ອີກ. ໃຜກໍມີອະ. ດຽວຈັກໜ້ອຍ ດຽວຂ້ອຍລວຍໃຫ້ເບິ່ງ. ຜູ້ຫຼິ້ນເລີ່ມຕົ້ນຍັງບໍ່ມີ. ອັນນັ້ນຂ້ອຍຣີເບີດຊື່ ໆ. ເອົາ ຣີເບີດລະເສຍເບິດເນາະ. ເອີ ແຕ່ວ່າກໍຄຸ້ມໃດ ໄດ້ສັດລ້ຽງ. ຮະ ສັດລ້ຽງຫາຍ. ໄຂ່ກໍມີແຕ່ 100 ເອົາໄປຂາຍໄດ້ມາ. ເຮີ້ຍ ຄຸ້ມ. ເບິ່ງດູ ເຮົາມີເງິນ ເຮົາມີໄຂ່ແຕ່ 100 ເອົາໄປຂາຍໄດ້ 30,000. ໂອ້ຍ ແພນດ້າກູບໍ່ເສຍ. ດີ ດີ ດີ. ວ້າ ນີ້ກໍມີອະ. ມັນໂປເຮີ້ຍ ມາໄວ້ເນາະ. ມັນເປັນເກມແບບບ້ານໆ ມັນເປັນເກມແບບ ເກມບ້ານນອກ. ວ່າແບບມັນເປັນເກມແບບຫຍັງວະ? ເກມບ້ານນອກຄອກນາ. ເອີ ມັນເປັນເກມແບບສຳລັບເດັກບ້ານນອກ ແບບມັນເປັນກ່ຽວກັບເດັກບ້ານນອກທີ່ມາເຮັດໄຮ່ແບບ ມາສ້າງໄຮ່. ເອີ ມາເຮັດ ແລ້ວມຶງໂປ ມາປູກໄຮ່ ມາປູກໄຮ່ປູກນາ. ແລ້ວກໍເລີຍບໍ່ຮູ້ປູກ ກໍເລີຍມາຫຼິ້ນເກມນີ້. ບໍ່ແມ່ນ. ບໍ່ເຫຼືອ. ນີ້ ເລີ່ມລວຍແລ້ວ ຂ້ອຍເລີ່ມລວຍແລ້ວ. ຂາຍຮອດແປັບດຽວໜຶ່ງນະ. ມຶງເລີ່ມລວຍແລ້ວ ມຶງເບິ່ງໂອເວັນ. ໂອ້ ເງິນກໍຈະຮອດ 10 ປາຍລ້ານໄວໆແຫຼະ. ກະມຶງຣີເບີດກ່ອນກູເນາະ. ມື້ກີ້ນີ້ກູລົງອອກເກມ. ເຂົາເຈົ້າບໍ່ຣີເບີດເນາະ. ໃນໄພມາໂຄດຫຼາຍ. ກັນວ່າຊື້ໄປເພື່ອອີ່ຫຍັງອັນນີ້ນະ. ເອີ ແມ່ງ ກູມາຊອກຊື້ຢູ່ໃນນີ້ແລ້ວກໍແລ້ວແມ່ງ. ເອົາອັນນັ້ນຊື້ຫຍັງ? ອຸ້ຍ ຂອງຊື້ມານຳເລີຍ. ຮ້ານໃດ? ເອົ້າ ແຕ່ກໍບໍ່ຄູນຫຼາຍເທົ່າແພນດ້າກູ ແຕ່ກໍຄູນຫຼາຍກວ່າຄາປິບາຣາກູແຫຼະ. ໂອ້ຍ ສະໝອງກູນີ້ແມ່ງ ຈັ່ງແມ່ນກົດມົ້ວແມ່ງເສືອກໄດ້ຂອງຟຣີເລີຍ. ແຕ່ມັນຟຣີດອກ ຈ່າຍເງິນ ຈ່າຍເງິນແສນ ແຕ່ມັນກໍຄຸ້ມ. ມຶງເພັງມາຫາ. ສາຍຫຼ່ຽມ. ບັກຫ່າໂອເວັນມັນຣີເວີດໄດ້ເຮີ້ຍ. ເກມໂອເວັນມັນຣີເວີດ. ຣີເບີດ ບໍ່ແມ່ນຣີເວີດ. ຣີເວີດ. ຣີເບີດ. ຣີເວີດ. ເອີ ກູກໍຣີເບີດອີກຮອບທີສອງເນຍ. ນີ້ມຶງກໍເວົ້າຣີເວີດ. ບໍ່ວ່າຣີເບີດ ບໍ່ໄດ້ເວົ້າຣີເວີດ. ເອີ ໂຄດຕໍແຫຼ. ຕໍແຫຼຄື ມັນຕໍແຫຼ. ມຶງຕິຕໍແຫຼ. ມຶງນະຕໍແຫຼ. ມຶງນະຕໍແຫຼ. ບໍ່ໄດ້ຖີຄວາຍ. ມຶງນະຖຽງ. ໃຜເວົ້າກ່ອນເປັນຫົວໜ້າ? ມຶງເວົ້າກ່ອນ. ເດ້ ມຶງເວົ້າກ່ອນ. ບໍ່ໄດ້ເວົ້າ ມຶງເວົ້າກ່ອນ. ມຶງເວົ້າກ່ອນ. ມຶງເວົ້າແລ້ວເດ້. ມຶງເວົ້າກ່ອນ. ມຶງເວົ້າກ່ອນກູ. ບໍ່ ມຶງເວົ້າກ່ອນກູ. ບໍ່ ມຶງເວົ້າກ່ອນ. ບໍ່ ມຶງເວົ້າກ່ອນ. ບໍ່. ເອີ ເພື່ອນ ຂ້ອຍຢາກຮູ້ວ່າເຂົາເຈົ້າເອົາບ້ານຫຼັງທີສອງ ເອົາບ້ານຊັ້ນສອງມາແຕ່ໃສ? ວ່າຄືຂ້ອຍບໍ່? ມຶງຈົນເຮີ້ຍ. ຊັ້ນສອງເອົາມາແຕ່ໃສ? ມຶງຕ້ອງຣີເວີດ. ຢາກມີຊັ້ນສອງເດ້ເນາະ. ແລ້ວເປັນຫຍັງມຶງຄືສູງຄືບໍ່ມີອະ? ກໍກູບໍ່ຮູ້ເດ້ ຊັ້ນສອງຄືຢູ່ໃສ? ເອົາ ແລ້ວພານີ້ຄືຣີເວີດໄດ້ລັວໆເລີຍວະ. ອາວິນເຈົ້າວ່າຣີເວີດ ກໍຣີເວີດລັວໆເລີຍ. ເອີ ແປັບດຽວໜຶ່ງຣີເວີດໄດ້ລະ. ຄົນບໍ່ສະຫຼາດ. ໃສ່ປູ ໂອ້ ໜ້າເງິນ. ເອີຍ ຄົນມັນສະຫຼາດເຮັດ ມັນກະມີສັດຈະໃນການເຮັດ. ໂອ້ຍ ມັນໂກງເຮີ້ຍ. ນັ້ນແຫຼະ. ມັນຣີເວີດມາ 15 ເທື່ອແລ້ວເຮີ້ຍ. ມຶງຣີເວີດຈັກເທື່ອລະ? ຮະ? ມຶງຣີເວີດຈັກເທື່ອລະ? 10 ເທື່ອ. 10 ເທື່ອ. ເອີ ວ່າ 10 ເທື່ອ. ໂຄດ 10 ເລີຍເນາະ. ເອີ ໂຄດ 10. ເອີ ອັນນີ້ມັນເພີ່ມໃຫ້ຊື່ໆນີ້ ອາຫານເນຍ. ຣີເວີດ 30 ຮອບ. ບໍ່. ມຶງເບິ່ງ ມັນຣີເວີດ 10 ເທື່ອ ຂ້ານີ້ 15 ເທື່ອລະ. ເພາະວ່າມັນໂກງ. ເອີ ມັນໂກງ. ຣີເວີດອີກລະ 20 ເທື່ອ. ໂອ້ຍ ຮູ້ແຫຼະ ມັນຣີເວີດກ່ອນແລ້ວຫຍັງບໍ່? ມັນອອກເກມໄປກົດໄລກົດປຸ່ມ ເພາະວ່າມັນຕ້ອງການເງິນແພນດ້າ. ບໍ່ແມ່ນ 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 ບໍ່ແມ່ນນະ. ກໍແມ່ນ. ກົດແລ້ວກໍໄດ້ເງິນມາ. ນັ້ນລາງວັນຫັ້ນນະ ບໍ່ຕ້ອງມາຖຽງ. ເຈມໄປກົດແມ່ເຈມ. ມັນຍັງຖຽງໄດ້. ເຈມໄປກົດແມ່. ຍັງຖຽງ ບໍ່ໄດ້ຖຽງນະ. ມຶງອອກເກມໄປກົດແມ່ ມຶງໄດ້ແນ່ນອນ. ໂອ້ຍ ມັນສະຫຼາດ ມັນສະຫຼາດເດ້ ມັນຫຼິ້ນຫຼ່ຽມ. ບໍ່ເບິ່ງດອກ. ພະຍາຍາມແລ້ວໂທລະສັບ ອັນເບິ່ງຊຸມເກມນີ້ໂທລະສັບຢາ. ເອົາແຫຼະ ມຶງຮູ້ໄດ້ໄດວະ? ຮູ້ຕົວະ ວ່າໂທລະສັບມຶງເຖົ້າ ມຶງຄ້າງມັນມານີ້ ກູເຄີຍຫຼິ້ນ. ເອົາ ກູຍັງບໍ່ກ້າເລີຍນີ້ ຄ້າງປັນມາ. ແຖມແລັກອີກ. ມື້ນີ້ພາໄປຊຸມໄຂ່ໃຫ້ເມື່ອຍ ຊື້ແພນດ້າ ໄປເອົາ ແບບຈັບແພນດ້າມາ. ເອີ ມຶງເງິນໂອນໃຫ້ແມ່ 600 ລ້ານ. ມັນໂອນໄດ້ເປັນອັນທີ່ດີແລ້ວນະ. ອັນນີ້ກູຣີເວີດຊື່ໆ. ເອີຍ ອັນນີ້ກູຣີເວີດເນາະ. ມຶງມາຫຼິ້ນແດ່. ເອົາມາ. ບໍ່ ຊ້ຳມາຫຼິ້ນນະ. ຣີເວີດແຕ່ພາກັນເປັນຄົນຕໍແຫຼເນາະ ຣີເວີດ ຣີເວີດເນາະ. ເດ້ ມຶງເບິ່ງແມ່ ໃຫ້ມີກູຣີເວີດແດ່. ມີຕົວມັນຣີເວີດເປັນ 15 ມຶງເບິ່ງແມ່ ເບິ່ງ ເບິ່ງ 15 ອອກ. ເອົາລະໃຊ້ອີກ 2 ລ້ານ ມຶງໄປມຶງ. ມຶງກໍຕໍແຫຼເກີນນະຊຸມ. ມັນບອກໂອເວັນໄໝ ມັນຣີເວີດ 25 ເທື່ອ. ເອີ ມັນຣີເວີດຫຼາຍກວ່າກູ ກໍຍ້ອນນີ້ແມ່ງແລັກຊິບຫາຍ. ມັນບໍ່ກ່ຽວ ບໍ່ເຫຼືອ ມັນບໍ່ກ່ຽວ. ບໍ່ຕ້ອງມາຖຽງຄວາມ. ນັ້ນແຫຼະ ມັນບໍ່ກ່ຽວ. ມຶງນະ ບໍ່ຕ້ອງມາຖຽງຄວາມ. ບໍ່ຖຽງຄວາມ. ຮະ ນີ້ຖຽງຄວາມຜູ້ໃຫຍ່ເດີ. ມຶງນະຖຽງຄວາມຜູ້ໃຫຍ່ ຢ່າໄປດ່າຜູ້ໃຫຍ່. ບໍ່ຕ້ອງມາ ເວົ້າໃຫ້ຜູ້ໃຫຍ່ເສີຍ ບໍ່ຕ້ອງຖຽງ. ເດັກນ້ອຍແຕ່ບໍ່ຮຽນຖຽງຄວາມຜູ້ໃຫຍ່ນະ. ໂອ້ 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 ດຽວມັນປິກນິກແຫຼະເກມ. ລວງ. ມັນຈະບໍ່ສາມາດຫຼິ້ນໄປນຳ ສັບໄປນຳ. ບໍ່ ແບັດມັນຊິເສື່ອມ. ແຕ່ຂອງບັກເກມບໍ່ໄດ້ແບັດເສື່ອມ ແຕ່ໜ້າຈໍເສື່ອມ. ມັນຕ້ອງອັນປ່ຽນໜ້າຈໍໃໝ່ນະ. ເອີ ໜ້າຈໍມັນຈະເສື່ອມ. ຂອງກູແບັດເສື່ອມແລ້ວ ເຫຼືອແຕ່ໜ້າຈໍແຫຼະຍັງບໍ່ເສື່ອມ. ອັນນີ້ຄືທີ່ລັບ. ໂອ້ ແມ່ງເງິນກູບໍ່ພໍ ແມ່ງຂອງທີ່ ຂອງໂຫດມາແມ່ງ. ລາຄາຄືເທົ່າໃດ? 30,000. ມຶງເບິ່ງເດີ ໂຕສ່ຳໃດນະ ມຶງເບິ່ງເດີ. ອັບແດ່ວະ ໂຫດບໍ່? ນີ້ລາຊະນີ ຢູ່ໃນໄຂ່ 1 ລ້ານອີກ. ໂອ້ ແມ່ງ. ມັນກໍໜ້າ ມຶງບໍ່ຮູ້ບັດລັບກູດອກ. ເອີຍ ອີປິກກຳລັງຊິເກີດມາ. ມີໃຜກໍຮູ້ໝົດວ່າບ່ອນເຈົ້າຊື້ບ່ອນລັບ. ນີ້ກະ ກູຢາກໄດ້ຕຳນານ. ຖ້າອີກໜ້ອຍໜຶ່ງ ຖ້າອີກໜ້ອຍໜຶ່ງດຽວກູມາ ມາຫາ ມາໃໝ່. ໃສ່ເພດເສື້ອເຮີ້ຍ ກູຄິດວ່າໃສ່ອັນນັ້ນຊື້ ໃສ່ເງິນຊື້ ໃສ່ເພດ. ນີ້ໃຫ້ເຮັດແມ່ງ ກູບໍ່ເຮັດແມ່ງ ກູບໍ່ຮູ້ແມ່ງ ແມ່ງກິນ ບັກຫາມ ແລ້ວກູກໍຖິ້ມໄວ້ເລີຍ. ເຈ້ແມ່ນ ບໍ່ໃຫ້ບັກຫາເຈມຮູ້. ອັນນີ້ຄືສະເຕັບລັບ ຂອງເຮືອນສອງຊັ້ນ. ເອີ ເອົາ ເອົາມາໃສ່ ຮູ້ບໍ່ ເອົາມາໃສ່ ເຕີມເອົາ. ເອົານີ້ ເອີ ຈື່ໄວ້. ຈະຕ້ອງມີຂອງມາແລກກ່ອນ ຕ້ອງມີຂອງມາແລກກ່ອນເພື່ອບອກ ຕ້ອງມີຂອງມາແລກເພື່ອບອກ. ເອີ ບໍ່ເປີດຊັ້ນ ຂະໜາດເຂົາກໍບໍ່ເປີດຕົວລັບຊັ້ນ ບໍ່ເປີດຕົວລັບ ວິທີເຮັດ. ເອີ ທັງເທິງກໍມີໃຫ້ກົດຂາຍ. ນີ້ເດ້ ທັງເທິງກໍມີໃຫ້ຂາຍ. ແມ່ກໍຢາກຄ່ະ. ໂອ້ຍ ໂອ້ຍ ເຈັບໄປທັງຫົວໃຈ. ອອກໄປ ບອກແມ່ເດ້. ບອກຫຍັງ? ຕ້ອງການ ມຶງກໍບອກເລີຍ ເອີ ບໍ່ບອກ ບໍ່ບອກ. ເມື່ອກີ້ມຶງກໍເວົ້າເລີຍ ເອີ ບໍ່ບອກ ບໍ່ບອກ. ສາມ ສອງ ໜຶ່ງ ໂອເຄ ບໍ່ບອກໄດ້ແລ້ວ. ມຶງຕ້ອງອັບເກຣດໃຫ້ເຕັມກ່ອນ ແລ້ວມຶງກໍຍ່າງຊອກ ແລ້ວມຶງເຫັນແນ່ນອນ ຄັນມຶງບໍ່ເຫັນສະແດງມຶງຕາຖົ່ວ. ເອີຍ ມີອອບບີ້ໃຫ້ເຮົາຫຼິ້ນນຳເຮີ້ຍ. ອອບບີ້ຢູ່ນີ້. ອອບບີ້. ອີຫຍັງວະ? ໂອ້ຍ ແບັກ ເປັນຫຍັງມັນຄືເປັນຈັ່ງຊີ້? ນັ່ງໄດ້ອີກ. ລາລາລາມາມາ ຊິເກນ ອີ ສາມາຊິເກນ ຊິເກນ ເອ. ຂຶ້ນທາງລັດ ແຕ່ທາງລັດໄປບໍ່ໄດ້. ຮະ? ອໍ ມີສົມບັດເອີຍ. ໃຫ້ຫຼິ້ນເກມບໍ່ພໍ ໃຫ້ຫຼິ້ນອອບບີ້ອີກ. ຢູ່ບໍ່ໄດ້. ເປັນເວນຂອງມັນວະ. ໂອ້ ວ່າແລ້ວນະ ບັກຫ່າໃຈຮ້ອນ ມື້ນີ້ມັນຕ້ອງຫຼິ້ນບໍ່ໄດ້. ຈົ່ງເງິນຊື້ໄຟຟ້າແມ່ນລະ. ໂອ້ຍ ນ້ອງສາວລຳບາກຍາກ ຍັງມາແລັກອີກ. ວ່າຢູ່ ມັນຄືເພໄວແທ້. ເອີ ວ່າຢູ່ ມັນຄືແຮງຄ້າງ ແລ້ວກໍສາກບໍ່ເຂົ້າ. ຍ້ອນບັກເກມທຸບນີ້ແຫຼະ. ກໍໄປບໍ່ໃຫ້ມັນທຸບລະ ມັນກໍເລີຍອັນນັ້ນຕົວລະ. ກໍບໍ່ຢາກທຸບນະ ກໍມັນບອກມັນນະ. ໃຫ້ບອກມັນ ຈັ່ງມັນສະໝອງມຶນກໍໄດ້. ມັນກໍໄປບອກໂທລະສັບ. ໂອ້ຍ ໂທລະສັບມັນມີຊີວິດບໍ່ລະ? ຄັນມີຊີວິດແລ້ວ ກູບອກໃຫ້ມຶງໄດ້ຢູ່ນີ້. ໂອ້ຍ ຢາກເຕະນະ ຢາກເຕະຖິ້ມເດ້. ໂອ້ຍ ນ້ອງເອົາໄປຝາກໄວ້ຫຍັງອະ? ເອີຍ ຢ່າມາຕຳກູ ເຈົ້າຊິມາຕຳຫຍັງນະ? ຫົວຕຳຍາກກໍຍັງມາຕຳ. ມັນຄັນ ມັນຄັນກົ້ນ ຄັນຂາ. ເກົາຫຼັງໃຫ້ແດ່ລູກ. ກ້າວ ບໍ່ເກັມກໍໄດ້ ເກົາຫຼັງໃຫ້ແດ່ ທັງ ເອົາ ນີ້ ລົງອີກ ນີ້ ຫຍັບໄປອີກ ນີ້ ຫຍັບໄປທາງນີ້ ນີ້ ລົງ ລົງ ນີ້ ເອົາທົ່ວເລີຍຊະ ເອົາ ເກົາຕົວນີ້ ບ່ອນນີ້ກີ້ ຮະ ບ່ອນນີ້ ລົງອີກ ນີ້ ລົງອີກ ນີ້ ຂ້າມໜ້ອຍໜຶ່ງ ນີ້ ເບື້ອງຂວາລະ ນີ້ ຮູ້ຈັກເບື້ອງຂວາບໍ່? ນີ້ ຫຍັບໄປຊ້າຍໜ້ອຍໜຶ່ງ ໜ້ອຍດຽວ ລົງຂຶ້ນເທິງ ໄປລະ ໄດ້ແລ້ວ ໄດ້ແລ້ວ ບໍ່ເຊື່ອໃຫ້ມຶງ ເອົາລອງໄປເບິ່ງຮ້ານຄ້າເບິ່ງວ່າມັນມີໂຕຫຍັງຂາຍ. ລືມແລ້ວວ່າ ສັດລ້ຽງ ສັດລ້ຽງ ເອົາຕຳນານໄປຕັ້ງດົນແລ້ວ. ອີປິກກຳລັງຊິມາພາຍໃນແປັບດຽວ. ຕອນນີ້ອີປິກແພນດ້າມາ ຊື້ໄປກໍແລ້ວກັນ. ແພນດ້າກໍໄດ້. ເອົ້າ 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 ເອົາບໍ່ໄດ້ ເອົ້າ. ເອົາແລ້ວ ເອົາແລ້ວ. ເອົ້າ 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 ເອົາບໍ່ໄດ້ ເອົ້າ. ຈັ່ງໃດກະໂມບາຍ. ໂທລະສັບມຶງໄປເອົາມາແມ. ແບັກເນົາ ກໍຍັງວ່າແບັກເນົາ. ຖ້າແບັກບໍ່ເນົາ ກູຫຼິ້ນຈົນດົນລະ. ນີ້ມາແລ້ວຕິ ໂຕອັນອີປິກ ອີປຸງອີປິກນະ. ມາແລ້ວ. ເດັກອອທິສຕິກ ເດັກອອທິສຕິກມັນມາຕັ້ງດົນແລ້ວ. ເອົາ ມັນໄປໃສລະ? ຄືຊິໄປແລ້ວມັ້ງ. ໃຫ້ມັນສາກຂ້ອຍແມ່ ຕອນນັ້ນພອນຈະໄປຢູ່ທີ່ສາກ ສາກຂ້ອຍແມ່. ສາກຫຍັງ? ສາກໃຫ້ມັນເຂົ້າ ບໍ່ຊິສາກໃຫ້ຂ້ອຍນະ ສາກແມ່. ແປັບໜຶ່ງ. ບໍ່ ບໍ່ແປັບ. ຊື້ເຄື່ອງກ່ອນ. ບໍ່ແປັບ. ແຕ່ກູຢາກແປັບ. ບໍ່ແປັບ. ອຸ້ຍ ໂອ້ຍ ບໍ່ຊິສາກໃຫ້ ບັກຜີບ້າເອີຍ. ຂອງໃຜນີ້? ຂອງໃຜ? ອຸ້ຍ ກູໄດ້ອັນສຸດທ້າຍ. ເອີຍ ບໍ່ຕ້ອງໄປສຸ່ມລະ ບໍ່ຕ້ອງໄປຊື້ລະ ເຮີ້ຍ ມັນໄດ້ມາລະນີ້. ຕ້ອງເອົາອອກຕົວໜຶ່ງ ເພາະສະນັ້ນກູຈະເອົາຄາບີບາແລອອກ. ສິງໂຕ ນີ້ສິງໂຕນະ. ໂທລະສັບຖິ້ມນະຕອນນີ້ນີ້. ກັນຍັງຖິ້ມບໍ່ແມ່ນ? ບໍ່ຢາກໃຊ້ແລ້ວ. ຢາກເຕະເຂົານະ. ເຮັດຫາຍໄປເລີຍນະ. ບາຍບາຍ. ກູຊິສ້າງໃຫ້ໄດ້ເຕັມຄອກໜຶ່ງ ເຕັມແບບສອງພອດເລີຍ ແລ້ວກໍຊິອອກແລ້ວ. ອອກໄປເຮັດຫຍັງ? ຫຼິ້ນໂມບາຍ. ຫຼິ້ນໂມບາຍແລ້ວເຮັດຫຍັງຕໍ່? ຟາມແລັງໂມບາຍ. ກູອຸດສ່າຂຶ້ນອີປິກ 4 ແລ້ວ. ບໍ່ຫຼິ້ນລະ ບໍ່ດັນແລັງດອກ ກູຊິຫຼິ້ນປະຊັນພະລັງ. ນັ້ນແຫຼະ ຄັກກວ່າ. ເພາະວ່າກູບໍ່ມີຕົວລະຄອນລູຄັດ ແລ້ວກູຢາກຫຼິ້ນລູຄັດ. ແລ້ວມີຊັນບໍ່ລະ? ບໍ່ມີ. ອາກາ ກໍບໍ່ມີ. ຄຳວະ? ມີຈອມແຕກ ມີອິດສະຣາເອວ ມາແຕ່ໃສ? ຈົບແລ້ວ ກູບໍ່ເຮັດແລ້ວ. ດຽວຊື້ກ່ອນ ຈົນເງິນໝົດເລີຍດີກວ່າ. ຊ້ຳໃຫ້ເງິນໝົດ. ເຫັນແລ້ວມັນຂັດ ເຫັນແລ້ວມັນຂັດ ຂັດຕາ ຂັດໝາ ຂັດຄົນ. ແບບເອົາໄວ້ມື້ໜ້າກູມາຫຼິ້ນແລ້ວກູຈຶ່ງຊິໄດ້ແບບອັນນັ້ນເລີຍ ຫຼາຍ. ເອີ ໄດ້ໄພ້ຫຼາຍ ໃຫ້ມັນແຖວໜຶ່ງເລີຍ. ໄດ້ເງິນຫຼາຍກໍບໍ່ວ່າເນາະ. ໄພ້ມັນໄດ້ ມັນຈະໄດ້ໄພ້ຫຼາຍ ໄພ້ຫຼາຍແລ້ວເຮົາເອົາມາຂາຍ. ແບບ ພໍແລ້ວ ກູບໍ່ຫຼິ້ນແລ້ວ ບາຍບາຍ.